ການ ຂ້ານ້ອຍນະມັດສະການພະອາຈານ. ໄດ້ຍິນວ່າມື້ນີ້ໄດ້ມາເທດຢູ່ສູນໄອເຕັກ ຢາກຖາມພະອາຈານວ່າເທດກ່ຽວກັບຫົວຂໍ້ຫຍັງ? ຂ້ານ້ອຍຍຸງກະກັດ. ຍຸງກັດດີແຕ່ບໍ່ຕົບ. ໂດຍ ບໍ່ຕົບ ຂ້ານ້ອຍບໍ່ສາມາດ ສາທຸ. ແທ້ຊິໄດ້ຜິດສິນຂໍ້ໜຶ່ງແທ້. ແມ່ນໆ. ມື້ນີ້ມາເທດຢູ່ທີ່ໄອເຕັກ ກໍເທດຫົວຂໍ້ເລື່ອງຄວາມສຸກໃນການໃຫ້. ໂອ້ ການໃຫ້ນະມັນເບົາ ຖ້າການໄປເອົາຂອງຄົນອື່ນນະມັນໜັກ. ໂອ້ ເນາະ ດີເດ້ເນາະ ຂ້ານ້ອຍເນາະ. ໃຫ້ອະໄພນີ້ມັນເບົາ ແຕ່ຖ້າຍັງໄປເອົາຄວາມຄິດຂອງຄົນອື່ນ ເອົາຄວາມໂກດ ຄວາມໂລບ ຄວາມຫຼົງຄົນອື່ນມາໃສ່ຈິດໃສ່ໃຈນະ ມັນໜັກ. ໂອ້ ແລ້ວເຮັດຈັ່ງໃດລະ ຄົນທີ່ວ່າບໍ່ເຄີຍຝຶກໃນການໃຫ້ ເຮົາຊິມີກຸສະໂລບາຍແນວໃດ ເພື່ອໃຫ້ເຂົາເຈົ້າເລີ່ມໃນການໃຫ້ໂດຍທີ່ບໍ່ຫວັງສິ່ງຕອບແທນ ຂ້ານ້ອຍ? ເອົາງ່າຍໆ ຄືເບື້ອງຕົ້ນຍິ້ມກ່ອນ. ໂອ້ ຍິ້ມໃຫ້ຄົນລອບຂ້າງກ່ອນ ບໍ່ຕ້ອງເສຍເງິນຈັກກີບ. ເນາະ ດີເນາະ ຂ້ານ້ອຍເນາະ. ຍິ້ມຊື່ໆກໍໄດ້ບຸນເນາະ ຂ້ານ້ອຍເນາະ. ແມ່ນ ຍິ້ມ ຍິ້ມ ບໍ່ວ່າຕິຊິບໍ່ຍິ້ມ ບໍ່ແຍ້ມແຈ່ມໃສ. ຍິ້ມຢູ່ບໍ່? ຍິ້ມຢູ່ບໍ່? ຍິ້ມແຍ້ມແຈ່ມໃສ ເວົ້າຈາໄພເລາະ. ແຕ່ງຕົວແຕ່ງກາຍໃຫ້ສຸພາບລຽບຮ້ອຍ ອັນນີ້ກໍເປັນການໃຫ້ແລ້ວ ໃຫ້ແບບບໍ່ເສຍເງິນເນາະ ຂ້ານ້ອຍເນາະ. ແມ່ນ ແຕ່ຖ້າຢາກເສຍເງິນຢ່າງອັນນະ ມື້ວັນທີ 3 ມື້ໃດ ຂ້ານ້ອຍ? ວັນທີ 3 ວັນທີ 3 ນີ້ຖືກວັນຈັນເນາະ ວັນທີ 3 ເດືອນ 2 ພະອາຈານຊິໄປໃຫ້ຢູ່ໃສ ຂ້ານ້ອຍ? ແນ່ ເວົ້າມາລະ ອັນນີ້ຢາກໃຫ້ເງິນ ອັນນີ້ນະ. ເອົ້າ ໃຫ້ຢູ່ໃສ ຂ້ານ້ອຍ? ຈະໄປລ້ຽງເຂົ້າກັບຖວາຍ ບໍ່ແມ່ນຖວາຍເດ້ ບໍລິຈາກປັດໄຈເດ້. ໂອ້ ໃຫ້ກັບຄົນຫູໜວກຕາບອດ ພິການ ໂດຍ ທັງສາຍຫູສາຍຕາ. ຢູ່ໂຮງຮຽນເນາະ ຂ້ານ້ອຍເນາະ. ແມ່ນ ຢູ່ໂຮງຮຽນ. ໄດ້ຍິນຂ່າວວ່າມີສອງບ່ອນໃດ໋ ຢູ່ທົ່ງໂປ່ງກັບຢູ່ຜາງແຫ້ງ. ໜອງໜ້ຽວເນາະ ຢູ່ໜອງ ຢູ່ໜອງໜ້ຽວ. ໄປໜອງໜ້ຽວບໍ່ ຂ້ານ້ອຍ? ແມ່ນ ໄປໜອງໜ້ຽວ. ໂອ້ ໄປສົມບຸນສົມບາລະມີ. ໄປລ້ຽງອາຫານຕອນທ່ຽງ. ໂອ້ ຕອນທ່ຽງ. ສະນັ້ນແຫຼະ ຢາກໃຫ້ຍາດໂຍມໄປນຳນີ້ ເຮັດຈັ່ງໃດ ຂ້ານ້ອຍ ໄປໄດ້ບໍ່ນີ້? ໄດ້ ຫຼາຍຄົນນະດີ. ໂດຍເນາະ ແຕ່ຖ້າຫຼາຍຜີນະເປືອງໄກ້. ເອີເນາະ. ເອົາ ຍາດໂຍມໄດ້ຍິນແລ້ວບໍ່? ວັນທີ 3 ເດືອນ 2 ເດີ ຂ້ານ້ອຍເດີ. ຈ້າ. ລ້ຽງເຂົ້າເດັກນ້ອຍພິການຢູ່ໂຮງຮຽນໜອງໜ້ຽວ. ຜູ້ໃດມາກໍຊິໄດ້ເຮັງໄດ້ປັງເນາະ. ການໃຫ້ເປັນສິ່ງທີ່ດີ ໃຫ້ໂດຍທີ່ບໍ່ຫວັງຜົນຕອບແທນ ແລະ ໃຫ້ແບບບໍ່ເສຍເງິນ ກໍຄືໃຫ້ຮອຍຍິ້ມ ໃຫ້ກຳລັງໃຈ ເວົ້າດີວ່າດີ ຈະໄດ້ເຮັງໆປັງໆເດີ. ໂປລິເຢ ໂປລິເຢ ສາທຸ. ເຮັງໆລວຍໆ ຄືຄົນເວົ້ານີ້ແຫຼະ. ສາທຸ. ຝາກ